ທັກທາຍສະບາຍດີຕອນເຊົ້າເນາະ, ຕອນເຊົ້າມື້ນີ້ວັນທີ 24 ເດືອນ 10 ປີ 2022 ເນາະ. ສະບາຍດີເດີ ມື້ນີ້ວັນພະວັນສິນເນາະ, ຜູ້ໃດທີ່ເລື່ອນມາເຫັນວິດີໂອນີ້ແລ້ວກໍຢ່າລືມກົດໄລກົດແຊເນາະ, ກົດໄລກົດແຊ ກົດຖືກໃຈເນາະ. ຜູ້ໃດທີ່ມັກສ່ຽງໂຊກສ່ຽງດວງເນາະ, ກົດຕິດຕາມ ແລະກະກົດກະດິ່ງແຈ້ງເຕືອນໄວ້. ກົດຕິດຕາມເທື່ອດຽວເຮົາຈະເຫັນທຸກໆມື້ເນາະ, ເພາະວ່າຊ່ອງນີ້ລົງເລກແບ່ງປັນຟຣີ. ສຳລັບຜູ້ໃດທີ່ມັກສ່ຽງໂຊກ ກົດຕິດຕາມໄວ້ເລີຍ. ລຸ້ນ 357 536 76 ເນາະ, ເລກທີ່ແປນີ້ ບາງໂຕກໍຈະເປັນເລກທູບເນາະ, ແປຈາກເລກທູບ, ບາງໂຕກໍຈະເປັນຈາກແປຄວາມຝັນເນາະ, ບາງໂຕກໍຈະເປັນເລກໃນຕຳລາບັນຫາເລກເນາະ, ແປສະຫຼັບປົນເປໃສ່ກັນເນາະ. ໃຫ້ທຸກຄົນມີສະຕິໃນການສ່ຽງໂຊກສ່ຽງດວງ, ເລືອກຊື້ໂຕທີ່ເຮົາມັກເນາະ, ໂຕທີ່ເຮົາບໍ່ມັກກະບໍ່ຕ້ອງຊື້ເດີ. ຊື້ໂຕໃດກະຂໍໃຫ້ເຮັງໃຫ້ໝານເນາະ ມື້ນີ້ເນາະ. ມາລຸ້ນນຳກັນ ໂຕທີສອງຈະອອກມາເປັນເລກຫຍັງ, ເລກທູບໂຕທີສອງ ລຸ້ນນຳກັນເດີ. ຜູ້ໃດທີ່ມີຄວາມຝັນ ຢາກໃຫ້ແປຄວາມຝັນ ຢາກໃຫ້ທຳນາຍຄວາມຝັນ ຄອມເມັນມາໃຕ້ໂພສນີ້ເລີຍ 165 696 2565 ເນາະ. ແປແລ້ວເດີ ເລກທູບໜ້າຈະເປັນ 75 ເນາະ, 7557 ເນາະ. ຊື່ເລກມົດນາມ ຜູ້ໃດທີ່ມັກສ່ຽງໂຊກເນາະ, ໄປເບິ່ງແລ້ວກໍເອົາມາສົມທຽບກັບຄວາມຝັນຂອງເຮົາເນາະ ວ່າໂຕໃດທີ່ຕົງຄວາມຝັນ, ໂຕໃດທີ່ເຮົາມັກ ຢາກຊື້ຢາກລອງ ກໍສາມາດຊື້ໄດ້ລອງໄດ້ເນາະ. ໂຕໃດ ໂອ້ ບໍ່ຕົງຄວາມຝັນຂ້ອຍ, ຂ້ອຍຈະບໍ່ຊື້ ກໍບໍ່ເປັນຫຍັງເນາະ, ເພາະວ່າແອດມິນກໍບໍ່ໄດ້ບັງຄັບວ່າ ຜູ້ໃດເຂົ້າມາກໍລະຕ້ອງຊື້ໝົດທຸກໂຕ, ບໍ່ໄດ້ເວົ້າແນວນັ້ນເນາະ. ໃຫ້ເລືອກຊື້ໂຕທີ່ເຮົາມັກເດີ. ເບິ່ງແລ້ວກໍຢ່າລືມກົດແຊ, ຜູ້ໃດກົດແຊວັນພະວັນສິນ ຂໍໃຫ້ປົດໜີ້ປົດສິນ ໃຫ້ມີໂຊກມີໄຊເດີ. 17 57 97 19 59 699 ເນາະ. ເລກທີ່ແປນີ້ສ່ວນຫຼາຍກໍຈະເປັນເລກທູບເນາະ, ແປເອົາໝົດນາມເລີຍ. ເພື່ອບາງທີເຮົາຊື້ 17 ມັນອອກ 57 ກໍເປັນໄປໄດ້ເນາະ. ຊື້ເລກກໍຕ້ອງຊື້ເລກໝົດນາມເນາະ, ເພາະວ່າຄົນໄທເຂົາຈະຫຼິ້ນໄປກັບ, ແຕ່ວ່າຄົນລາວເຮົາກໍຕ້ອງຫຼິ້ນໝົດນາມເນາະ. ຄັນເຮົາຊິຊື້ໂຕດຽວມັນເປັນໄປບໍ່ໄດ້ເນາະ, ການສ່ຽງໂຊກສ່ຽງດວງຈະເອົາໂຕດຽວ, ໂຕທີ່ມັນຖືກເປະໆ ມັນເປັນໄປບໍ່ໄດ້ເນາະ. ລຸ້ນໂຕສຸດທ້າຍ 27 67 39 79 ເນາະ, ເລກທູບອອກ 756 ສາມາດເປັນ 759 ເນາະ ຫຼືວ່າ 795 19 59 15 55 95 ເນາະ. ເລກຕົວໜູ, ຜູ້ໃດທີ່ມັກສ່ຽງໂຊກສ່ຽງດວງກະຂໍໃຫ້ໂຊກດີເດີ.